ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນລາຍງານໃຫ້ຮູ້ວ່າ ໃນເວລາ 11 ໂມງ 30 ນາທີ ຂອງວັນທີ 1 ສິງຫາ 2026 ໄດ້ເກີດເຫດໄຟໄໝ້ຢູ່ຕະຫຼາດສຸກສົມບູນ ຫຼັກ 3 ບ້ານໜອງບົວຄຳ ເມືອງທ່າແຂກ ແຂວງຄຳມ່ວນ. ຕໍ່ກັບເຫດການທີ່ເກີດຂຶ້ນ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ນຳລົດມອດໄຟຈຳນວນສອງຄັນ ອອກໄປສະກັດກັ້ນ ແລະ ມອດໄຟ ແລະ ລະດົມລົດມອດໄຟເມືອງຫີນບູນ, ເມືອງໜອງບົກ, ບໍລິສັດບີເອັມ, ບໍລິສັດເກດສຸວັນ, ບໍລິສັດຊີໂນອັກນີ ເລືອກະລິດົງໃຕ້ ແລະ ລົດມອດໄຟບໍລິສັດທີເອັນທີ. ນອກນັ້ນ, ຍັງໄດ້ມີລົດມອດໄຟມາຈາກແຂວງນະຄອນພະນົມ ປະເທດໄທ ຈຳນວນສີ່ຄັນ, ພ້ອມດ້ວຍທີມງານກູ້ໄພ, ລວມລົດມອດໄຟທັງໝົດຈຳນວນ 13 ຄັນ. ພ້ອມດຽວກັນນັ້ນ, ກໍໄດ້ມີທະຫານ, ຕຳຫຼວດ, ປະຊາຊົນພົນລະເມືອງ ມາຊ່ວຍກັນໃນການສະກັດກັ້ນ ແລະ ມອດໄຟໃນຄັ້ງນີ້, ຈຶ່ງສາມາດສະກັດກັ້ນບໍ່ໃຫ້ໄຟລຸກລາມໄປໄໝ້ຮ້ານຂາຍເຄື່ອງອື່ນໆ ແລະ ສາມາດມອດໄຟໄດ້ສຳເລັດ. ສ່ວນສາເຫດທີ່ພາໃຫ້ເກີດໄຟໄໝ້ໃນຄັ້ງນີ້ແມ່ນ ຍ້ອນທ້າວ ເລ ວັນໄຮ ໄດ້ຈ້າງຊ່າງຈຳນວນສອງຄົນ, ເຊິ່ງເປັນຄົນຫວຽດນາມ, ຈອດເຫຼັກຢູ່ຮ້ານຂອງຜູ້ກ່ຽວ, ເຊິ່ງເປັນຮ້ານຫຼັງທີສາມ. ໃນເວລາຊ່າງກຳລັງຈອດຕາໜ່າງເຫຼັກຢູ່ນັ້ນ, ໄດ້ເຮັດໃຫ້ສະເກັດໄຟໄປຕົກໃສ່ກະເປົາຢາງ, ຄຸຢາງ, ໂຟມໃສ່ອາຫານ ແລະ ຕົກໃສ່ສິ່ງອື່ນໆ, ເຮັດໃຫ້ໄຟໄດ້ລຸກລາມໄປໄໝ້ຮ້ານອ້ອມຂ້າງ, ເຊິ່ງລວມທັງໝົດຈຳນວນ 13 ຮ້ານ. ໃນແຕ່ລະຮ້ານແມ່ນມີເຄື່ອງຂາຍເປັນວັດຖຸໄວໄຟ ເຊັ່ນ ກະເປົາຢາງ, ໂຟມໃສ່ອາຫານ, ບັ້ງແກັດ, ແກັດຢາສູບ ແລະ ເຄື່ອງແຫ້ງປະເພດຕ່າງໆ ຈຳນວນຫຼວງຫຼາຍ. ສ່ວນຜົນເສຍຫາຍໃນເບື້ອງຕົ້ນ, ທາງເຈົ້າໜ້າທີ່ຍັງບໍ່ທັນສາມາດປະເມີນໄດ້. ຕາມການປະເມີນສະພາບເຫດການໄຟໄໝ້ແມ່ນມີຜົນເສຍຫາຍຫຼາຍສົມຄວນ. ປັດຈຸບັນກຳລັງລົງເກັບກຳຂໍ້ມູນຕໍ່ກັບບັນດາພະຍານຜູ້ຮູ້ເຫັນເຫດການ ແລະ ບັນດາເຈົ້າຂອງຮ້ານທີ່ຖືກເຄາະຮ້າຍຖືກໄຟໄໝ້ໃນຄັ້ງນີ້, ເພື່ອເກັບກຳຂໍ້ມູນ, ປະເມີນຜົນເສຍຫາຍ ແລະ ເກັບກຳຂໍ້ມູນຫຼັກຖານຕ່າງໆ ຕໍ່ກັບເປົ້າໝາຍທີ່ລົງມືກໍ່ເຫດເຮັດໃຫ້ໄຟໄໝ້ໃນຄັ້ງນີ້, ເພື່ອນຳຕົວຜູ້ກ່ຽວມາດຳເນີນຄະດີຕາມລະບຽບກົດໝາຍ. ຕໍ່ກັບເຫດການທີ່ເກີດຂຶ້ນ, ຂໍຝາກເຕືອນເຖິງພໍ່ແມ່ປະຊາຊົນ ແລະ ທຸກຊັ້ນຄົນໃນສັງຄົມ, ຈົ່ງເພີ່ມຄວາມລະມັດລະວັງ ເວລານຳໃຊ້ໄຟຟ້າ, ໃຊ້ແກັດຫຸງຕົ້ມເພື່ອແຕ່ງກິນ, ລວມເຖິງການໄຕ້ທູບທຽນບູຊາ, ການຈູດຂີ້ເຫຍື້ອຊະຊາຍ ແລະ ອື່ນໆ. ຄວນເອົາໃຈໃສ່ກວດກາລະບົບໄຟຟ້າເປັນປົກກະຕິ. ຖ້າມີສາຍໄຟ ຫຼື ອຸປະກອນໄຟຟ້າຊຸດໂຊມເປ່ເພເສຍຫາຍ, ກໍໃຫ້ຮີບຮ້ອນສ້ອມແປງປ່ຽນຖ່າຍໃໝ່ ເພື່ອປ້ອງກັນບໍ່ໃຫ້ມີອັກຄີໄພເກີດຂຶ້ນ.